ໃນລະຫວ່າງທ້າຍເດືອນພະຈິກທີ່ຜ່ານມາ, ສະຫາຍ ພົນຈັດຕະວາ ວໍ ວັນຈອດ ອະດີດຮອງຜູ້ບັນຊາການ, ອະດີດຫົວໜ້າເສນາທິການກອງບັນຊາການທະຫານເຂດ 4, ອະດີດຫົວໜ້າກອງພົນ 324 ກອງທັບປະຊາຊົນຫວຽດນາມ ພ້ອມດ້ວຍຄະນະ ໄດ້ເດີນທາງມາຢ້ຽມຢາມແຂວງວຽງຈັນ. ໂອກາດນີ້ ຄະນະດັ່ງກ່າວໄດ້ເຂົ້າພົບປະຢ້ຽມຢາມການນຳແຂວງວຽງຈັນ, ເຊິ່ງໃຫ້ການຕ້ອນຮັບຢ່າງອົບອຸ່ນຈາກສະຫາຍ ພູທະນູເພັດ ໄຊສົມບັດ ເລຂາພັກແຂວງວຽງຈັນ ພ້ອມດ້ວຍຄະນະ. ໃນໂອກາດຢ້ຽມຢາມຂອງຄະນະດັ່ງກ່າວ, ສະຫາຍ ພູທະນູເພັດ ໄຊສົມບັດ ເລຂາພັກແຂວງວຽງຈັນ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມຂອງຄະນະຜູ້ແທນ ອະດີດທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມໃນຄັ້ງນີ້. ການຢ້ຽມຢາມ ເຊິ່ງເປັນການປະກອບສ່ວນອັນສຳຄັນໃນວຽກງານຕົວຈິງຂອງຊາດລາວ, ທັງເປັນການເພີ່ມພູນຄູນສ້າງສາຍພົວພັນມິດຕະພາບທີ່ເປັນມູນເຊື້ອ ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກສອງລັດ ກໍຄືລາວ-ຫວຽດນາມ ໃນໄລຍະຜ່ານມາ ໄດ້ພ້ອມກັນຄຽງບ່າຄຽງໄຫຼ່ ຮ່ວມທຸກຮ່ວມສຸກກັນມາ ຕໍ່ຕ້ານສັດຕູຢູ່ຄຸ້ມຄອງດຽວກັນ. ມາໃນປັດຈຸບັນກໍໄດ້ມີການຮ່ວມແຮງຮ່ວມໃຈກັນຢ່າງຮອບດ້ານ, ເປັນຕົ້ນແມ່ນການພົວພັນທາງດ້ານເສດຖະກິດ, ວັດທະນະທຳ, ສັງຄົມ, ການເມືອງຂອງສອງປະເທດ ກໍຄືລາວ-ຫວຽດນາມ ໃນຜ່ານມາໄດ້ມີການຊ່ວຍເຫຼືອເຊິ່ງກັນແລະກັນຕະຫຼອດມາ ແລະ ໝັ້ນຄົງທະນົງແກ່ນຕະຫຼອດໄປ. ຈາກນັ້ນ ສະຫາຍ ພົນຈັດຕະວາ ວໍ ວັນຈອດ ໄດ້ກ່າວສະແດງຄວາມຂອບໃຈຢ່າງສູງ ຕໍ່ກັບການຕ້ອນຮັບຢ່າງອົບອຸ່ນຂອງຄະນະນຳແຂວງວຽງຈັນ, ພ້ອມກ່າວວ່າ ສອງຊາດລາວ-ຫວຽດນາມ, ຫວຽດນາມ-ລາວ ແມ່ນເພື່ອນມິດຍຸດທະສາດທີ່ຮ່ວມອຸດົມການອັນດຽວກັນ, ແມ່ນປະເທດບ້ານໃກ້ເຮືອນຄຽງ ແລະ ປຽບດັ່ງອ້າຍນ້ອງທີ່ມີມູນເຊື້ອສາມັກຄີຮັກແພງ, ອຸ້ມຊູຊ່ວຍເຫຼືອກັນແລະກັນມາແຕ່ດົນນານ. ເນື່ອງໃນໂອກາດສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ, ສະຫາຍຍັງໄດ້ອວຍພອນການນຳຂອງລາວ ກໍຄືການນຳຂອງແຂວງວຽງຈັນ ພ້ອມດ້ວຍປະຊາຊົນລາວບັນດາເຜົ່າ ຈົ່ງມີຄວາມເບີກບານມ່ວນຊື່ນໃນການສະເຫຼີມສະຫຼອງວັນດັ່ງກ່າວ ໃຫ້ມີບັນຍາກາດຟົດຟື້ນກວ້າງຂວາງເບີກບານມ່ວນຊື່ນ.